ເປັນຫຍັງ ມັນເປັນຫຍັງຈັ່ງດັບໄປນັ້ນ? ເຈົ້າປິດໂທລະສັບບໍ່? ບໍ່ແມ່ນ ສັນຍານມັນບໍ່ຄ່ອຍມີມື້ນີ້. ບໍ່ ວ່າແຕ່ເຊົ້າຫັ້ນນະ ເພິ່ນວ່າ ເພິ່ນແບບວ່າເພິ່ນສົ່ງຂໍ້ຄວາມຫຍັງມາແປກໆ ອີ່ຫຍັງນະ. ບາດນີ້ຂ້ອຍວ່າ ຂ້ອຍເລີຍເວົ້າເລື່ອງອັນນີ້ແຫຼະ ເລື່ອງພໍ່ບ້ານນາຍບ້ານຫຍັງແຫຼະ. ຂ້ອຍເລີຍວ່າລະສາວ ແບບວ່າເຮົາ ຄັນວ່າເຮົາປິດບັງ ເຮົາຕົວະ ກະແຕ່ວ່າມີສັກວັນໜຶ່ງໃດ ຂ້ອຍວ່າຄວາມລັບເຮົາຊິເປີດເຜີຍ ຂ້ອຍລະວ່າຈັ່ງຊີ້ ຕອນນັ້ນເຮົາຊິເສຍຄົນ ຂ້ອຍວ່າຈັ່ງຊີ້. ຄັ້ງແລກເຮົາບອກຄວາມຈິງໂລດ ຂ້ອຍວ່າເປັນຈັ່ງໃດເຂົາກໍຮູ້ຢູ່ດີແຫຼະ ສັກວັນ ຂ້ອຍວ່າຄວາມລັບນະມັນປິດກັນບໍ່ໄດ້ນານດອກ ບໍ່ໄດ້ເຫິງດອກ ຂ້ອຍວ່າມີຈັກມື້ໜຶ່ງຄວາມລັບມັນຊິເປີດເຜີຍດອກ ຂ້ອຍລະວ່າຈັ່ງຊີ້. ເຮົາບອກຄວາມຈິງຊະ ຂ້ອຍລະວ່າຈັ່ງຊີ້. ຂ້ອຍກໍຢູ່ບ້ານທ່າພ້າວ ແລ້ວເອົາໄປເຂົ້າຂີ້ນາ ບ້ານກາງ ແລ້ວມາ ໃນໃບທະບຽນບ້ານເຂົາໄປກວດນີ້ ແບບວ່າທະບຽນບ້ານກັບຂ້ອຍຢູ່ບ້ານຂີ້ນາຈັ່ງຊີ້ແຫຼະ ມັນບໍ່ກົງກັນ. ເຂົາຊິເວົ້າໃຫ້ເຮົານະ ເຂົາຊິເສຍໃຈທີຫຼັງນະ ຂ້ອຍວ່າ ເຖິງວ່າຊິເປັນຈັ່ງໃດ ເຂົາຊິວ່າເປັນຫຍັງຈະບໍ່ບອກຂ້ອຍແຕ່ຄັ້ງແລກ ຈະເປັນຫຍັງຈະປິດບັງຂ້ອຍຫຍັງຈັ່ງຊັ້ນ. ອັນນີ້ນ້າສາວກັບຫຼານນະເວົ້າບໍ່ຖືກກັນ. ເຮົາຕ້ອງຄິດເບິ່ງໃຫ້ດີໆໄດ໋ ຂ້ອຍວ່າ. ນ້າສາວຢາກປິດບັງ. ນ້າສາວນັ້ນຢູ່ຂີ້ນາກ ບໍ່ວ່າເຂົາ ບໍ່ວ່າເຮົາໄດ໋. ຫຼານນັ້ນຢູ່ລາດພ້າວ ແລະບັດນີ້ລະ ນ້າສາວນີ້ຢາກເອົາຫຼານນະມາຂຶ້ນຢູ່ພີ້ນະ ຂຶ້ນທະບຽນກັບອັນນີ້ນັ້ນ ແປວ່າໃບຍົກຍ້າຍ ຍ້າຍກັບນ້າສາວພີ້ຊິເຮັດໃຫ້. ແລະບັດນີ້ມັນເພາະວ່າຢ້ານອັນຊຸມມັນຢູ່ລາດພ້າວພຸ້ນນະທວງ ນ້ອງກໍດຶງໄປພຸ້ນນີ້ນະ. ນ້ອງຂ້ອຍວ່າກັບນາຍບ້ານນັ້ນ ນ້ອງຂ້ອຍມັນໄປເຄຍແລ້ວ ກັບນາຍບ້ານອີ່ຫຍັງນະ ມັນໂທໄປຫາກັນເບິດແລ້ວວ່າມື້ໃດມື້ໃດ ມັນກໍອັນນີ້ເບິດແລ້ວ ທາງນ້ອງ. ເພາະໄປສະຫຼຸບມານະ ມັນໄປຫາເບິດແລ້ວ ນາຍບອກນາຍບ້ານນະ. ບັດນີ້ນາຍບ້ານເຮົາວ່າ ມັນບໍ່ແມ່ນແນວເດ້ວ່າຊັ້ນ. ບັດນີ້ພໍດີຂ້ອຍກໍວ່າ ຂ້ອຍໂທໄປຫາຫຼານສາວ ຂ້ອຍກໍວ່າ ມັນບໍ່ແມ່ນແນວຫຼານສາວ ຄັນວ່າເຮົາເຮັດຈັ່ງຊີ້ ເຮົາກໍປິດບັງເຂົາ ຄັນຖ້າເຂົາຮູ້ວ່າເຮົາຂີ້ຕົວະເຂົານະ ເຂົາຊິຮູ້ສຶກຈັ່ງໃດ? ຄັນເປັນເຮົາ ເຮົາຊິຮູ້ສຶກຈັ່ງໃດ? ເປັນຫຍັງບໍ່ບອກຄວາມຈິງ? ຜົນສຸດທ້າຍເຮົາບອກຄວາມຈິງກັບເຂົາໂລດ ຂ້ອຍວ່າ ເຂົາຮັບໄດ້ກໍຮັບ ເຂົາຮັບບໍ່ໄດ້ກໍແລ້ວໄປ ຂ້ອຍລະວ່າຈັ່ງຊີ້ ຂ້ອຍກໍບໍ່ໄດ້ວ່າຫຍັງ ຂ້ອຍວ່າ. ບັດນີ້ເພິ່ນ ລາວກໍບໍ່ຢາກໃຫ້ບອກໃຫ້ຫຍັງນະ ລາວວ່າ ເອີຍ ເຂົາຊິຕີເຈົ້າບໍ່ຈັກ ເຈົ້າທຸກເຈົ້າຍາກ ຄັນເພິ່ນຊິຕີກໍເລື່ອງຂອງເພິ່ນ ຂ້ອຍວ່າ ເພິ່ນບໍ່ເອົາກໍເລື່ອງຂອງເພິ່ນ ຂ້ອຍບໍ່ໄດ້ວ່າ ຂ້ອຍວ່າຈັ່ງຊີ້ ເຮົາບອກຄວາມຈິງມາຊິດີກວ່າ ຄັນເຮົາເສຍຄວາມ ບາດມັນເສຍຄວາມຮູ້ສຶກມານະ. ຂ້ອຍບໍ່ຕີເຈົ້າເດີ ອັນວ່າທຸກຢ່າງອັນເດີ ບໍ່ມີຫຍັງກວາດດິນນອນກໍຕາມ ແຕ່ວ່າຂ້ອຍເອົາແລ້ວເຈົ້ານັ້ນນະ ພໍພຽງແຕ່ຂ້ອຍໄປຮອດແລ້ວແມ່ນຂ້ອຍເອົາມາໂລດ. ໂອ້ຍ ຂ້ອຍກວາດດິນນອນ ເຈົ້າກໍຊິນອນກັບຂ້ອຍຕິ? ຮະ? ຂ້ອຍກວາດດິນນອນ ຊິນອນກັບຂ້ອຍຕິ? ເຈົ້າໃຫ້ໄປນອນນຳເຈົ້າສາກ່ອນຄືນໜຶ່ງບໍ່? ຈັກມື້ເຈົ້າຈັ່ງຊິໃຫ້ມານະ? ຂ້ອຍກໍບໍ່ຈັກແລ້ວແຕ່. ຮີດບ້ານຄອງເມືອງເຈົ້າອັນໃດ ຊັ້ນເລື່ອງວ່າຂ້ອຍໄປຮອດແລ້ວ ເຂົ້າປະຕູສູ່ຫ້ອງສາກ່ອນແມ່ນບໍ່? ສາມມື້ຈັ່ງວິດດະວິດ ສາມມື້ ສາມມື້ຈັ່ງໄດ້ວິດ ອັນ ຮີດຜີຄອງຊ້າງແມ່ນບໍ່? ໂອ້ ສາມມື້ ຟັງເບິ່ງ ຟັງເບິ່ງ ຖ້ານ້ອງຊາຍຈະວ່າສາມມື້ກິນເບຍ. ແລ້ວແຕ່ວ່າດອກ ສາມມື້ກໍສາມ ຊິໄດ້ລູກໜຶ່ງສາກ່ອນຈະຂຶ້ນມາກໍໄດ້. ຊິໄດ້ໄວປານນັ້ນບໍ່? ຂ້ອຍຢູ່ໄດ້ຢູ່ ຄັນ ສຳລັບເຈົ້າ ຄັນວ່າເຮືອນມີ ຄືເພິ່ນເວົ້າແຫຼະ ເຂົາມີເມຍພ້ອມຈອມດອຍກໍພໍຢູ່ ເຂົາບໍ່ມີເມຍບໍ່ພ້ອມຈອມແກ້ວຢູ່ບໍ່ເປັນ ເພິ່ນເວົ້ານັ້ນເດ້. ເພິ່ນວ່າມັນບໍ່ມີລົດມານີ້ ເພິ່ນວ່າ ບໍ່ມີລົດ ດຽວນີ້ນັ້ນ ບໍ່ມີລົດແລ່ນ ສາຍທາງນະບໍ່ມີລົດ. ລົດບໍ່ມີນ້ຳມັນ. ເຊໂນ ເຊໂນປາກເຊກໍບໍ່ມີ ສະຫວັນ ອັນວຽງຈັນກໍບໍ່ມີດຽວນີ້ນະ. ມັນກໍແມ່ນແລ້ວ ນ້ຳມັນບໍ່ຄ່ອຍມີ. ຈັກໜ່ອຍເຂົາຊິເຮັດລົດໄຟຟ້າເບິດແຜ່ນດິນລາວນີ້. ຂະໜາດທີ່ນັ່ງ ລົດອັນນີ້ມັນ ລົດແລ່ນຄູ່ມື້ນີ້ມັນຊິເປັນເລດເຂດ ອັນຂາຍເຂົ້າອັນນັ້ນເບິດແຫຼະນີ້. ເຂົາຊິໄປແຕ່ລົດຈັກເນາະ ກິນນ້ຳມັນເນາະ. ລົດຈັກເຂົາກໍເຮັດແລ້ວ ດຽວນີ້ນະ ມີແລ້ວລົດຈັກນີ້. ລົດຈັກນີ້ແລ່ນຮ້ອຍ ເຂົາເຮັດລົດໄຟຟ້າກໍບໍ່ມີ ລົດໃຫຍ່ກໍມີແລ້ວ 100 ໄປຫຼັກ 200 ເຂົາບໍ່ເຮັດນະ ພໍ່ໃຫຍ່ເຮັດກໍບໍ່ຫຼາຍເນາະ. ມີນ້ຳມັນເຕີມ ເພິ່ນວ່າຊີ້ນະ. ອັນນັ້ນແຫຼະ ຈັງຫວະນັ້ນ ເຂົາເຮັດບໍ່ຫຼາຍດອກລົດໄຟຟ້າ. ເຕີມ ນ້ຳມັນເຕີມບໍ່ໄດ້ ຄັນນ້ຳເຕີມມັນກໍຊິມາໄດ້ຕົວະ. ອັນນີ້ມັນກິນນ້ຳມັນ ກິນນ້ຳບໍ່ໄດ້. ເຂົາກໍບໍ່ເຮັດກິນນ້ຳເນາະ. ຂ້ອຍຊິໄດ້ຍ່າງໄປຫາເຈົ້ານີ້ ຈັກ 2 ເດືອນ ເຫັນແລ້ວບໍ່? 2 ເດືອນ ເດືອນໜຶ່ງຮອດບໍ່ເນາະ? ຂ້ອຍຊິໄດ້ຂີ່ ຂ້ອຍຊິໄດ້ຊື້ລົດຖີບ ອອກກຳລັງກາຍໄປນຳບໍ່? ຢູ່ແຕ່ກີ້ເນາະ ກີ້ຍັງໄປຮອດເດ້ແຕ່ກີ້. ສັນຍານບໍ່ດີເນາະ. ລົດຖີບນີ້ ຫ້າມື້ຮອດບໍ່ເນາະ? ເອົາແບບມີເກຍຫັ້ນເດ້ພໍ່ໃຫຍ່ ຂຶ້ນນອນກໍໄດ້ ມັນເບົາຫັ້ນເດ້. ມີບໍ່? ຮອດແລ້ວ ບໍ່ຮອດດອກ ຫ້າມື້ ຮອດບໍ່ ຫ້າມື້? ຢູ່ ປັນ ປັນບໍ່ໄດ້ຢູ່ເນາະ ທີ່ບໍ່ພັກ ມັນກໍຊິຮອດ ຢູ່ເນາະ ເຂົາຄລິບຢູ່ບ້ານ ບໍ່ແລ້ວ ສົມມຸດວ່າເຮົາໄປຈົນຖ້າເຮົາຢາກນອນນະ ເອີ ຢາກນອນແລ້ວເຂົ້ານອນເນາະ ເຮົາຢາກນອນແລ້ວເຮົາຈັ່ງພັກ ຈັ່ງວ່າ ເດີ ຂຶ້ນໜຶ່ງກໍວ່າເຮົາຊິໄວບໍ່ຊັ້ນແຫຼະ ຄັນຢ່າງໜ້ອຍກໍມີຢູ່ສາມມື້ ສາມມື້ບໍ່ຮອດ ຫ້ວຍ ຢ່າງເຈົ້າຖີບເກັ່ງຫຼາຍກໍມື້ຕະບິດນີ້ກໍຮອດບ້ານນາປົງ ສູງສຸດແລ້ວນີ້ກໍດີ ອອກແຕ່ເຊົ້າເລີຍບໍ່ໄດ້ ອອກແຕ່ເຊົ້າເລີຍ ມັນແດດເດ້ ເຈົ້າຊິເຊົາເມື່ອຍເດ້ ແດດ ຢ້ານບໍ່ໄຫວ ເຊົາເມື່ອຍກໍ ເຮົາເມື່ອຍຫຼາຍເຮົາກໍຄ່ອຍຖີບໄປບັດນີ້ ມັນມີນູນມີຄ້ອຍຕິ ບໍ່ ລົງຄ້ອຍກໍເຊົາເນາະ ເຊົາໄປ ລົງຄ້ອຍ ມັນແດດ ມັນຊິບໍ່ໄຫວນຳແດດເດີ ໂຫດແທ້ ພໍ່ຕູ້ຊິປັ່ນລົດຖີບໄປຫາຜູ້ສາວ ເອີ ຊິບໍ່ໄຫວນຳແດດ ນ້ຳມັນບໍ່ມີເນາະ ປັດຊື້ລົດໄຟຟ້າ ເພິ່ນບໍ່ມີບັດຊາດຄືເກົ່າເດ້ໃຫຍ່ ຫື? ຊື້ລົດໄຟຟ້າກໍຍາກອີກຕາມທາງເນາະ ຕິດໂຊລາເຊວແລ້ວນຳຫຼັງ ຕິດໂຊລາເຊວໄວ້ນຳ ຢູ່ອັນແກ້ງມຸມແກ້ງຈອນນີ້ ແຖວກະແຕບນາພີລາງນີ້ ຂ້ອຍຂີ່ມາແຕ່ພຸ້ນ ຊ່ຳມາແຕ່ເຊົ້າ ຊ່ຳນີ້ຮອດແລ້ວໄດ໋ ຂີ່ລົດຖີບ ລົດຖີບ ຕະກີ້ຫັ້ນບໍ່? ເອີ ຕະກີ້ຂ້ອຍໄປ ມັນຍັງເປັດນີ້ຄືຜູກໄວ້ເປັນໂທດຫຍັງນີ້? ເອົ້າ ຊິຂາຍໄດ້ນຳໄປ ຍັງບໍ່ທັນ ບໍ່ເຫັນໂຕໜຶ່ງນີ້ ໂຕຜູ້ຫັ້ນບໍ່ເຫັນນີ້ ໂຕເທົ່າໃດພໍ່ຕູ້ຂາຍໃຫ້ເຈົ້ານີ້? ຈັກແຫຼະ ຍັງວ່າ ບໍ່ຢາກຂາຍອັນ ໂຕຜູ້ນະໂຕເທົ່າໃດ? ສາມໂຕນີ້ 700,000 ມັນຊິໄດ້ບໍ່? ຂາຍແມ່ຄ້າ ຄືຊິເປັນໂລບໍ່? ບໍ່ແຫຼະ ຂາຍເປັນໂຕນີ້ເລີຍ. ເອົ້າ ຂ້ອຍໄປຊື້ຢູ່ອັນເມືອງນອງ ເປັດຜູ້ ບໍ່ຊ່ຳນັ້ນຊ່ຳ 600,000 ໂຕດຽວນະ. ບ້ານເຮົາກໍບໍ່ເກີນແສນປາຍ ຮອດບໍ່ 200,000 ໂຕຜູ້ນີ້ 200,000 ໄດ້ບໍ່? ກໍຕາມລະດູມັນແຫຼະ ກໍໄດ້ຫັ້ນແຫຼະ ຂາຍໃຊ້ງານກໍຕົກແກ່ເລີຍກໍໄດ້ເນາະ 200,000 ເນາະ. ຊ່ວງໜ້າແລ້ງໆຈັ່ງຊີ້ຊິເປັນລາຄາຢູ່. ໂຕຜູ້ໃຫຍ່ໜັກແທ້ໃດ ພີ່ຄັກອີ່ຫຼີນະ. ເປັດ ຍັງໂຕໜຶ່ງ 200,000 ກໍເປັດແມ່ ຢ້ານເຂົາເອົາໂຕລະແສນນີ້. ໂອ້ ບໍ່ຂາຍ ຄັນຊ່ຳນັ້ນຂ້ອຍບໍ່ຂາຍຊ້ຳ ຂ້ອຍຊິມ້ຽນຂ້າກິນ. ບ້ານເຮົາມັນ ຂ້ອຍຊິຂັງ ເຂົາກໍໄປຂັງມ້ຽນໃນ ບໍ່ກ້າຊື້ແພງບ້ານເຮົາເນາະ. ຮະ? ເຂົາບໍ່ຊື້ແພງບ້ານ ເຂົາຊື້ຂາຍເນາະ. ເຂົາກໍອາໄສກິນກຳໄລຄືກັນ. ຄັນວ່າໃຫ້ອັນໂຕລະແສນນັ້ນ ຂ້ອຍບໍ່ຂາຍອັນເປັດແມ່ນັ້ນໃດ. ຢູ່ບ້ານເຮົາໂຕລະແສນ ຂັງແມ່ນໃນຄອກຂ້ອຍນີ້ ແມ່ນມື້ໃດຂ້ອຍຢາກມີໝູ່ມາແລ້ວ ຂ້ອຍຊິຂ້າລາບກິນ. 150,000 160,000 170,000 200,000 ຍັງໄດ້. ວຸ່ນວາຍໃດ ຊື້ໄປ ຂາຍໄປຫຍັງ ໄປຊື້ໝູກໍຍາກ ຊື້ໝູຍາກແພງພ້ອມ. ຄືງົວຄືນນີ້ແຫຼະນີ້ ໃຫ້ຂ້ອຍ 6,000 7,000 ຂ້ອຍບໍ່ຂາຍ. ຂ້ອຍຈະຂາຍ 9,000 ບັດນີ້ໃຫ້ 8,000 ຂ້ອຍຂາຍຊະ. ຂາຍງົວ 8,000 ບາດ. ໄປບໍ່ມາ ບໍ່ເຫັນຄອກ ຍັງໂຕໜຶ່ງນີ້ ໂຕຢູ່ນຳແມ່ມັນນີ້ ບໍ່ຂາຍດອກ ໂຕນີ້ມັນບໍ່ປະແມ່ມັນ. ໂຕໃດມັນໄປຍາກ ໂຕນີ້ໃຫຍ່ກວ່າໂຕນັ້ນ ໄດ້ຢູ່ 9,000 ຂາຍກໍດີໂຕນີ້ນະ. ຫາກໂຕນັ້ນນ້ອຍ ລູກໂຕນີ້ຫາກງາມ ແມ່ມານເບິດໃດ. ງົວສີ່ໂຕມານເບິດ. ຂ້ອຍຂາຍຫວ່າງເດືອນ 12 ນີ້ສອງໂຕ ຄວາຍໂຕໜຶ່ງ. ຂ້ອຍຊື້ຄືນອີກ ດຽວນີ້ຄວາຍໂຕໜຶ່ງ ບໍ່ທັນໄດ້ ໄດ້ແຕ່ງົວ ຄວາຍນະຂ້ອຍຊື້ແລ້ວ. 9 ລ້ານ ຄວາຍແມ່ນະ. ຂ້ອຍຂາຍຄວາຍຂ້ອຍ 11 ລ້ານ ຄວາຍແມ່ມັນ ຂາຍຂຶ້ນໄປວຽງ. ລະດູມັນບໍ່ແພງແດ່. ໂດຍ ແລ້ວແຕ່ບາງຊ່ວງເນາະຕຸ. ຮະ? ແລ້ວແຕ່ບາງຊ່ວງວ່າເນາະ. ເອີ ມັນເປັນຕາມຊ່ວງມັນ. ຊ່ວງຖືກຊ່ວງແພງ ເຮັດແນວໃດຊັ້ນ ເຮົາຊິປະມ້ຽນເຂົາ. ໂອ້ຍ ໂດຍ ຢູ່ກະຢູ່ຜູ້ດຽວ ບໍ່ຈຳເປັນຊິປະ ຂາຍໄປນຳຊະ ປະມ້ຽນສຳເພາະເຮົາລ້ຽງໄດ້ນີ້ລະຢ່າ. ແມ່ນແລ້ວປະຕູເອີຍເນາະ. ເຮົາມ້ຽນຫຼາຍໆ ມັນກະບໍ່ຄຸ້ມມັນ. ຜູ້ດຽວເນາະປະຕູ ຜູ້ດຽວ ໃຫ້ເຮົາຄຸ້ມມັນແດ່. ໂດຍ ຫາມັນໄປຫັ້ນໄປນີ້ ໄປບໍ່ມາ ມັນກໍລຳຄານເຈົ້າ ບັດເຈົ້າຢູ່ຜູ້ດຽວ. ຄັນຢູ່ນຳໝູ່ນຳມັນຄູ່ນັ້ນນະ ໃຄແນ່ ມີລູກມີເມຍຢູ່ເນາະ. ເຈົ້າຢູ່ເຮືອນເດີ ຢູ່ບ້ານເດີ ຂ້ອຍໄປຫາງົວກ່ອນ ໃຄແນ່ນີ້ ໄປພັດຄອຍນຳຫຼັງຢູ່ ຄອຍເບິ່ງເຮືອນນັ້ນ ຢ້ານແນວນັ້ນແນວນີ້ ຫຼາຍອັນນັ້ນແຫຼະເຮີ້ຍ ເຮືອນ ຂອງຊັບສິນມູນມັງມັນຢູ່ໃນເຮືອນຫັ້ນ. ໂດຍ ບໍ່ຢາກໃຫ້ມັນເສຍມັນເຫຍໄດ໋ ຄັນເຮົາຢູ່ກະເສຍກະຈຳເປັນແລ້ວນະ ເຮົາຢູ່. ນີ້ເຮົາໄປ ເວລາເຮົາໄປນີ້ໝູ່ ຢ້ານໝູ່ມອງເບິ່ງວ່າເຮົານັ້ນ ໂອ້ຍ ມັນບໍ່ໄດ້ຢູ່ໃນເຮືອນມັນແຫຼະ. ໄປໄດ້ເລີຍວ່າຕິພໍ່ຕູ້ ຢ້ານມັນເປັນແນວນັ້ນ. ເຮົາຢາກໄດ້ຫຍັງ ມັນບໍ່ໄດ້ຄາເດ້ປະຕູນີ້ ຂອງແນວຫາແນວງັດ. ແມ່ນໄດ້ ແນວທັບແນວຕີເຂົາ ຂອງແນວເຮົາໜີແຫຼະ. ໂດຍ ຄັນເຮົາຢູ່ໃນນີ້ ມາທັບເບິ່ງດີກວ່າ ເນາະ ພໍ່ຕູ້ ທັບປະຕູເຮົາ ເຮົາກໍທັບຫົວມັນແລ້ວ ມັນຊິວຸ່ນວາຍຫຍັງກັບຄົນ. ຍາກດອກ. ໂດຍ. ຍັງແຕ່ບໍ່ເມືອດອກ ອັນຢູ່ໃນເຮືອນນັ້ນ ອັນກາງຄືນກໍດີ ເບິ່ງລອງເບິ່ງດີກວ່າ ເຄື່ອງອັນມືຂ້ອຍມີປານນີ້ນະ ມີຄົບໝົດແລ້ວເນາະ. ປ້ອນລົງແຕ່ປອງໃສ່ຫົວເຈົ້າກໍກູຈູດຢູ່ຫັ້ນແລ້ວ. ມື້ເຊົ້າຂ້ອຍຈັ່ງເບິ່ງໜ້າມັນ ຈັ່ງໂທຫາວ່າ ພີ່ນ້ອງໃຜເດ້ ມາເອົາເດີ ພຸ້ນແຫຼະ. ມັນໃກ້ຊິຄືນ ຂ້ອຍກໍຍັດໃສ່ອີກ ລອງເບິ່ງດູບັດນີ້. ບໍ່ກ້າມາຫາພໍ່ຕູ້ເລີຍເນາະ ພໍ່ຕູ້. ຂ້ອຍວ່າຈັ່ງໃດ ຄັນວ່າຄົນບໍ່ຈັກນັ້ນ ຄັນຄົນຮູ້ຈັກນີ້ບໍ່ຜ່ານມາ ເນາະ ຢ້ານ ພໍ່ຕູ້. ເຮົາມີເຄື່ອງວ່ານີ້ແລ້ວນະ ມັນບໍ່ຫານດອກ ຫານມາໃກ້ເຮົາ. ໂດຍ. ມາມັນກໍຕ້ອງເສຍຫາຍໃຫ້ເຮົາໂລດແຫຼະ. ກ່ອນມັນຊິຫາມາຫາເຮົາ ມັນກໍຕ້ອງຮູ້ເມື່ອແຫຼະ ມັນຊິເຮັດອັນໃດ. ໂດຍ. ມັນຊິເຮັດອັນໃດກັບເຮົາກ່ອນ ຄັນເຮົາບໍ່ເຮັດຫົວມັນກ່ອນ. ແມ່ນ ເພາະປະຕູເຮົາອັດແມ່ນແຫຼະ ມັນຕ້ອງເຄາະປົກໆເປັກໆ. ມັນຊິເຂົ້າຫາເຮົາກໍດີ ເຮົາກໍເອົາຫົວມັນເລີຍເດ້ບັດນີ້ນະ. ໂດຍ. ໃຜຢູ່ໃນເຮົາກໍມອດເບິດປານນັ້ນ. ເອົາ ໂອ້ຍ ຈະປະຈຳກັນກັບບ້ານເຍືອງປະໄຊເບິ່ງແລ້ວ ເຮົາເອົາປືນຍິງຫົວມັນແລ້ວ ຄັນແມ່ນວ່ານັ້ນກໍດີ ເນາະ. ຄັນວ່າມີປືນກໍສັ່ງຍິງແຫຼະ ມີເຄື່ອງວ່ານີ້ນະກໍຈຸທາງແລ້ວ ເຮົາກໍບີບໃສ່ຫົວມັນແຫຼະ ມັນກໍຢູ່ເລີຍເດ້ບັດນີ້. ຢູ່ຖືກເນາະ ຕີນມັນຂຽນໜັງສືຢູ່ວອບໆຢູ່ຫັ້ນແຫຼະ ເຮົາຈັ່ງລົງໄປເບິ່ງມັນລົງ ເຮົາກໍບໍ່ຈັບບໍ່ຫຍັງ ບັດນີ້ປາແມ່ນຫັ້ນ ມື້ເຊົ້າມາຊ່ຳນີ້ ເຮົາຈັ່ງໂທໃສ່ພໍ່ບ້ານບ້ານນັ້ນ ໂທໃສ່ພໍ່ບ້ານບ້ານນີ້ ມາເບິ່ງເດີ ລູກໃຜຫຼານໃຜນີ້ ດິ້ນຕາຍຢູ່ໃນເດີ່ນບ້ານຂ້ອຍນີ້. ເອົ້າ ມາເອົາມັນຄືນແລ້ວກໍໄໝ້ຫົວມັນອີກບາດນີ້. ເອົ້າ ເທິງເຈັບເທິງເໝັນແລ້ວວ່າມັນກໍດີ ເຂົາມາຫຍັງຢູ່ນີ້ ເປັນຫຍັງບໍ່ຮ້ອງບໍ່ຖາມບັດນີ້ ລູກໃຜເມຍໃຜບັດນີ້ ເອົາເບິ່ງດູ. ມັນຊິໄປເວົ້າຫຍັງອີກ ຊິໃຫ້ມັນມາຫາເຮົາລ້າໆນີ້. ໂດຍ. ເປັນແນວນັ້ນດອກ ຫຍັງກໍດີ ຄົນເຮົານັ້ນ ເຮັດຫຍັງກໍໃຫ້ມັນທັນແດ່. ໂດຍ. ໄປແຊກໄປຊາວຄືກັນເນາະພໍ່ຕູ້. ສະຫຼຸບພໍ່ຕູ້ຊິເອົາຜູ້ນີ້ບໍ່ພໍ່ຕູ້? ຈັກແຫຼະ ກໍຍັງບໍ່ທັນເວົ້າ ເອົາກໍບໍ່ທັນໄດ້ເວົ້າ ບໍ່ເອົາກໍບໍ່ທັນໄດ້ເວົ້າ. ໂດຍ. ຮອດມື້ຮອດຍາມມັນພຸ້ນແຫຼະ ຈັ່ງວ່າ ຊິຖາມເບິ່ງຜູ້ສາວລາຍລະອຽດສາກ່ອນ. ບາງເທື່ອກໍຊິໄປນີ້ ມື້ວັນຄານ ຊິໄປບ້ານດົງນີ້ ໄປເບິ່ງຜູ້ສາວອັນນີ້ກ່ອນ. ບ້ານດົງ ລົງເສັ້ນ ນີ້ນະ ລົງຄັນຄູນ. ໄປກັບໃຜພໍ່ຕູ້? ເອົ້າ ຈັກໃຜແດ່ຊິໄປນຳນີ້ກໍດີ. ໄປແຕ່ນີ້ລະເປັນຫຍັງບໍ່ໄປ? ບໍ່ໄປບັດນີ້ນະ. ໂອ້ຍ ຂ້ອຍບໍ່ໄປ. ມື້ນັ້ນມື້ນີ້ລະບໍ່ໄດ້ໄປຈັກເທື່ອ. ໂອ້ ລະຂັບລົດໄປ ບໍ່ຕ້ອງຂີ່ລົດຊ້ອນນຳເຮົານີ້ກໍໄດ້ ໄປ. ເຮົາໄປໄດ້ບໍ່ດອງ ບໍ່ໄປ. ມື້ວັນຄານພຸ້ນ ຂ້ອຍໄປກໍບໍ່ໄດ້ໄປ. ວັນຄານນີ້ຂ້ອຍໄປແທ້. ຂ້ອຍເຫັນຫຼາຍເທື່ອແລ້ວ ແຕ່ດົງໂຄນຫຼາຍເທື່ອແລ້ວ ບໍ່ໄດ້ໄປຈັກເທື່ອ. ວັນຄານນີ້ໄປແທ້ເນາະພໍ່ຕູ້ ເນາະ? ໄປແທ້ວັນຄານນີ້. ໂອ້ ຢ່າລືມບອກເຮົາເລີຍສຳລັບພໍ່ຕູ້. ໄປນຳ ໄປນຳຂ້ອຍ ບ້ານອັນນັ້ນແຫຼະ ບ້ານສາວອັນພອນ. ບ້ານສາວພອນ ບ່າວແມັກຫັ້ນບໍ່? ທາງອອກບ້ານ ສາວພອນນັ້ນ. ພອນໃສ? ບ້ານໂຮງ. ເອົາ ພອນນັ້ນ ຄົນນັ້ນ ນັ້ນຂຽນນີ້ ທາງຫຼັກ ຂະເໝນນັ້ນເດ້. ສາວພອນຄົນຂະເໝນ. ອັນທີ່ວ່າເພິ່ນທຸກຍາກຫັ້ນບໍ່? ລາວທຸກຍາກ ລາວຢູ່ອັນໄທບ້ານເຮັດເຮືອນໃຫ້ຫັ້ນເດ້. ໂອ້. ຂ້ອຍໄປແລ້ວ ລາວຈົນມາຮອດນາຂ້ອຍພີ້ ສາວພອນນັ້ນ. ໂອ້. ມື້ນັ້ນນະ ມີຄົນພາລາວມາພີ້. ໂດຍ. ພໍດີຂ້ອຍໃຫ້ສາວພອນຫັ້ນ 500,000 ບາດນີ້ນະ ລາວມາຢາມຂ້ອຍນີ້. ໂດຍ. ບໍ່ແມ່ນໃຫ້ຈ້າງ ຄ່າຈ້າງນັ້ນນີ້ດອກ ໃຫ້ 500,000. ໂດຍ. ຄັນລາວມານີ້ ຂ້ອຍກໍເວົ້າຖືກຫຼືເວົ້າຜິດກໍຍັງບໍ່ຮູ້. ຂ້ອຍວ່າ ໂດຍ ມາແມ້ພອນ ມາຫາຂ້ອຍ ຂ້ອຍຊິໃຫ້ເຈົ້າ 500,000 ບາດນີ້. ຂ້ອຍໄປຊື່ໆໄດ໋ ເຈົ້າຊິເຮັດຫຍັງກັບຂ້ອຍໄດ໋ ລາວວ່າ. ມາຊື່ໆ ມາກິນປາກິນຫຍັງນຳຂ້ອຍນີ້. ຜູ້ອັນພາເຈົ້າມາ ຂ້ອຍຊິໃຫ້ 300,000 ພໍດີເປັນເບິດ 800,000 ມື້ນັ້ນນະ. ມາກໍມາຊື່ໆໄດ້ບໍ່? ມາລາວກໍຂຶ້ນໄປເຮືອນນັ້ນ ກັບອັນ ກັບຂ້ອຍ ກັບລາ ອັນ ກັບຜູ້ນັ້ນ. ໂດຍ. ຜູ້ພາມານັ້ນ ຄົນລະພາກທາງກັບເຮືອນລາວນັ້ນ. ເຮືອນລາວຄືວັນນີ້ ເຮືອນຜູ້ພາມາຄືວັນນັ້ນ. ລາວວ່າເອົາມາຊະກ່ອນ ເອົາເງິນນັ້ນໃຫ້ອັນຜູ້ພາຂ້ອຍມານີ້ຊະກ່ອນ ເຂົາຊິນ້ອຍໃຈມັນນະ ຂ້ອຍກໍເອົາໃຫ້ໂລດ 300,000. ຄັນລາວຊິເມືອ ໂດຍ ຂ້ອຍກໍເອົາໃຫ້ລາວອີກ 500,000 ເຂົາກໍເມືອມາ ໂອ້ຍ ຊິຫວ່າງຊົ່ວໂມງນີ້ແຫຼະ ມາຢູ່ນີ້ ເອົາປາຂຶ້ນມາກິນ ແລ້ວກໍບໍ່ໄດ້ກິນຊ້ຳປານະ ກໍດີ ເປັນໃດ ເມືອກ່ອນ ລາວເອົາເມືອກິນຢູ່ພຸ້ນ ບ້ານພຸ້ນ ລາວວ່າ ຂ້ອຍບໍ່ເຮັດ ເຈົ້າມີໂຮງກິນແລ້ວ ຂ້ອຍບໍ່ເຮັດ ລາວວ່າ. ໄດ້ທັງເງິນ ໄດ້ທັງປາເມືອ. ພໍ່ໃຫຍ່ໄດ້ແຕ່ເສຍ ໂທໃສ່ດຽວນີ້ກໍບໍ່ຍາກດອກ ຄັນຢາກໃຫ້ລາວມາ ລາວກໍມາ ລາວກໍມາເອົາເງິນຊື່ໆ. ເອົາເງິນໄປບໍ່ເອົາເນາະ ເສຍພັນກວ່າແລ້ວມື້ນັ້ນກໍດີ ເຮັດໄດ້ຊັ້ນ ບໍ່ໄດ້ນະ ເອົາເງິນຊື່ໆ ບໍ່ມີ ເອົາເງິນຊື່ໆເດ້ເນາະ ຂອງໃຫ້ເຂົາມາຊື່ໆ ຄືກັນກັບຂ້ອຍໄປນີ້ ມື້ວັນຄານນີ້ ຂ້ອຍຊິອັນ ຜັດກັນກັບເມຍໝໍນັ້ນ ໃຫ້ເມຍໝໍນັ້ນຊ້ອນສາວອັນນັ້ນອອກໄປຫຼັກ 3. ໂດຍ ຂ້ອຍເວົ້າແລ້ວ ຂ້ອຍຊິໃຫ້ສາວອັນນັ້ນ 500 ສາວຜູ້ພາໄປນັ້ນ. ບັດນີ້ຜູ້ສາວຜູ້ໄປຫານັດກັບຂ້ອຍ ສາວແຫຼ້ນັ້ນ ຂ້ອຍຊິໃຫ້ 1,000 ຜູ້ນີ້ 1,500 ນະ ມື້ນັ້ນ. ໂດຍ ໄປພົບ ໄປກິນໝູກະທະກະທະຢູ່ຫັ້ນ ແລ້ວກໍມາ. ຫາກເວົ້ານັ້ນ ໂດຍ ຫາກຈັກວ່າແນວໃດດອກ ເລື່ອງການເວົ້ານັ້ນກັບຜູ້ສາວນະ ຜູ້ສາວວ່າ ຄັນໃຫ້ຂ້ອຍອອກໄປພຸ້ນແລ້ວ ຂ້ອຍຊິເມືອນຳເຈົ້າເລີຍວ່າ. ມັນກໍຫາກເວົ້າແນວນັ້ນແຫຼະ ເຫັນບໍ່ ອັນສາວສີລາ ບ້ານນັ້ນ ນາປາຄາ ຄັນເຈົ້າຢາກໃຫ້ຂ້ອຍເມືອຫາເຈົ້າ ເອົາເງິນມາໃຫ້ໂລດ. ໂດຍ ລ້ານໜຶ່ງ ຂ້ອຍກໍເອົາໃຫ້ໂລດເງິນລ້ານໜຶ່ງ. ເປັນໃດ ເມືອນຳບໍ່? ມາຮອດເຊໂນນີ້ ມາຮອດຫັ້ນແຫຼະ ຂ້ອຍໄປບ້ານເຈົ້ານັ້ນ ຂ້ອຍບໍ່ໄດ້ໄປເດ້ເຮືອນເຈົ້າ ຂ້ອຍວ່າ ຂ້ອຍຊິໄປເຮືອນນັ້ນ ຊຸມມັນ ນ້າສາວຂ້ອຍພຸ້ນ. ເອົ້າ ເຈົ້າວ່າຊິໄປເຮືອນຂ້ອຍ ບໍ່ ຂ້ອຍບໍ່ໄປ. ບໍ່ໄປແລ້ວ ບໍ່ເຂົ້າໄປກໍຢ່າ ເມືອໂລດ. ຂ້ອຍບໍ່ທຸກໂລດນຳ ຊ່ຳເງິນລ້ານໜຶ່ງເຈົ້າເອົາໄປນັ້ນ. ເມືອ ມື້ນັ້ນ ບັດມື້ອັນຫຼານຂ້ອຍຕາຍ ບັກອີດຕາຍ ເງິນລ້ານໜຶ່ງຊື່ໆ. ເອີ ຫຼານຂ້ອຍຕາຍ ບັກອີດຕາຍ ຖາມຫາຂ້ອຍ ຜູ້ນັ້ນ ຜູ້ນັ້ນ. ຖາມຜີແມ່ມັນຍັງ ຂ້ອຍວ່າ ຜີບໍ່ຂະບວນ ຂ້ອຍດ່າຜີແມ່ໂລດໃດ໋. ຂ້ອຍບໍ່ໄດ້ຢ້ານຜີ ໄປເອົາເງິນຂ້ອຍໄປລ້າໆ. ເອີ ເອົາເງິນລ້ານໜຶ່ງ ຊົ່ວຄືໝານີ້ ຂ້ອຍວ່າ ຄືກັນກັບອັນ ອີອັນຕົວະໃຫ້ຂ້ອຍອັນຖອນເງິນນັ້ນແຫຼະ ອີຢູ່ອັນນຳບ້ານອັນນັ້ນນະ ໝາ ຂ້ອຍວ່າມັນບໍ່ແມ່ນຄົນ. ຄັນຄົນນີ້ມັນບໍ່ຕົວະກັນຊ່ຳນັ້ນດອກ ເວົ້າໄປເລື້ອຍໆ ຕິ ແຕ່ກີ້ເດ້ ຕັ້ງແຕ່ແມ່ກໍວ່າໃຫ້ມາແມ່ນບໍ່ ລູກ ນ້ອງກໍໃຫ້ມາ ເອີ ລູກນັ້ນກໍ ຄັນວ່າມັນຢາກຢູ່ນຳອີ່ແມ່ກໍຢູ່ ບັດຮອດມື້ຂ້ອຍຖອນເງິນປັບອອກມາແລ້ວ ແມ່ຂ້ອຍຕາບອດ ບໍ່ເຫັນຮຸ່ງ ໄປບໍ່ໄດ້. ແຕ່ກີ້ນັ້ນເຫັນຮຸ່ງຢູ່ບໍ່? ແຕ່ຂ້າເຈົ້າຊິມາຫາຂ້ອຍ ຕາແມ່ເຈົ້າບອດບໍ່? ມັນໝາ ຂ້ອຍໝາສີແມ່ໝາ ຊຳບໍ່ປີຂ້ອຍດ່າ ວ້າວ ຢາກຮ້າຍເດ້ຕູ້ເນາະ. ເອົາແລ້ວ ຖອນເງິນອອກແລ້ວ ຈົນຂ້ອຍໄປຊື້ທອງໄວ້ນີ້ແຫຼະ. ກໍຄິດເບິ່ງຫັ້ນແຫຼະ ເຮັດໄດ້ຊັ້ນ ມັນຊົ່ວອີ່ຫຼີ ຂ້ອຍວ່າ ປາດໂທ້ ຂ້ອຍຢາກຮ້າຍອີ່ຫຼີໃດ໋ ຂ້ອຍບໍ່ເອົາດອກເຈົ້ານັ້ນ ເວົ້ານັ້ນ. ເອີ ປາດໂທ້ວ່າ ຕາຍ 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 ຕົວະກັນກໍເປັນຕິພໍ່ຕູ້ ຕົວະກັນກໍເປັນ. ໂອ້ ເນາະ ວັນນັ້ນກໍເປັນ ນີ້ແຫຼະ ເພິ່ນ ມັນເວົ້າ ມັນກໍເນັ້ນຂໍ້ຄວາມມາບອກຂ້ອຍ ຄັນບໍ່ໄດ້ເສຍເງິນຕົວະແຕ່ຄຳເວົ້າວ່າພໍ່ໃຫຍ່. ໂອ້ຍ ຂ້ອຍຈັ່ງວ່າບໍ່ໄດ້ຕົ້ມແຕ່ອັນແນວອື່ນ ຕົ້ມຄວາມເວົ້ານີ້ກໍບໍ່ໄດ້ໜ້ອຍ ອັນຄົນຕົ້ມຂ້ອຍ ມັນຊາດ ຂ້ອຍຈັ່ງວ່າ ຈັກໄດ້ຊິເວົ້າ ໃຄແນ່ບໍ່ໄດ້ເສຍເງິນ. ເອົາ ບໍ່ ເອີ ບໍ່ໄດ້ເສຍດອກ ຖອນອອກມາອັນນັ້ນຊື່ໆນີ້ແຫຼະ. ຄັນວ່າຂ້ອຍກົດວາງນະ ຄັນວ່າຂ້ອຍກົດໂຕວາງນະ ເຈົ້າຍັງຊິເຂົ້າໃຈແມ່ນບໍ່ວ່າຂ້ອຍບໍ່ຮັບ? ອັນນີ້ຂ້ອຍກໍກົດໂຕຮັບຢູ່ ແຕ່ວ່າມັນຮັບບໍ່ໄດ້ ຮັບແລ້ວມັນຕັດ ຮັບແລ້ວມັນຕັດ. ຄັນຂ້ອຍກົດວາງຖິ້ມ ເຈົ້າກໍຍັງຊິເຂົ້າໃຈວ່າຂ້ອຍບໍ່ຮັບ. ອັນນີ້ຂ້ອຍກົດຮັບຢູ່ ແຕ່ວ່າມັນຕັດນີ້ນະ ເຈົ້າກໍຄວນເຂົ້າໃຈ ເຈົ້າຊິເວົ້າອີ່ຫຍັງອອກມານີ້ນະ. ເຈົ້າກໍໂຕແລ້ວນະ ເຈົ້າບໍ່ແມ່ນເດັກນ້ອຍ. ເຈົ້າກໍເຖົ້າແລ້ວ ເຈົ້າບໍ່ແມ່ນແຕ່ເດັກນ້ອຍນະ. ເອີ ຄັນຂ້ອຍຕັດສາຍຖິ້ມກໍບໍ່ວ່າ ເຈົ້າໂທມານະ ຂ້ອຍຕັດສາຍຖິ້ມ ຂ້ອຍກໍຊິບໍ່ວ່າດອກ ເຈົ້າເວົ້າມານະ ຂ້ອຍຊິບໍ່ວ່າ ໂຕນີ້ຂ້ອຍຜິດ. ອັນນີ້ຂ້ອຍກໍຮັບຢູ່ ແຕ່ວ່າມັນຮັບບໍ່ໄດ້ ຕິດ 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 ຕິດຢູ່ ຕິດຢູ່ດອກ ແຕ່ວ່າຮັບບໍ່ໄດ້ນີ້ນະ. ຄັນວ່າຂ້ອຍຕັດສາຍຖິ້ມ ເອີ ເຈົ້າຈັ່ງເຂົ້າໃຈຜິດວ່າຂ້ອຍບໍ່ຮັບ ວ່າຂ້ອຍຕັດສາຍຖິ້ມຫັ້ນນະ. ອັນນີ້ຂ້ອຍກໍຮັບ ເພິ່ນ ຂ້ອຍໂທຊິເພິ່ນບໍ່ຮັບ ອັນນີ້ລະຂ້ອຍເວົ້າ. ຂ້ອຍເວົ້າແລ້ວເພິ່ນກໍຮ້າຍແລ້ວບັດນີ້ ຄຽດແລ້ວນະ. ສາວບ້ານໃດນີ້ພໍ່ໃຫຍ່? ຮະ? ສາວບ້ານໃດນີ້? ເອົາ ສາວວ່າເຂົາຊິໄປເອົາເພິ່ນນີ້ແລ້ວ. ອໍ ເພິ່ນຮ້າຍເນາະ. ເອີ ອັນສາວງາມເພິ່ນນີ້ແຫຼະ. ສາວງາມ. ນາງເອກວ່າ